ແຕງ ສົ້ມຜັກ ອີ່ຫຍັງແມ່ນບໍ່ ຜັກສົ້ມ ສົ້ມຜັກ ໄຂ່ ປາທູ ແຈ່ວ ຕີນ ຕີນໄກ່ ອາບແລ້ວບໍ່? ສະບາຍດີເດີ ແມ່ນບໍ່ວ່າ ອາບ ນ້ອງບວງມາໃຫ້ຂຶ້ນເຮືອນສຳລັບບໍ່ຕູ ແມ່ນບໍ່ນ້ອງບວງ? ໂດຍ ຈັ່ງຊັ້ນບ່າວໂກບໍ່ທັນໄດ້ອາບເດີ ມີແຕ່ບ່າວໂກແລ້ວບໍ່ທັນໄດ້ອາບຊັ້ນນະ ໃຫ້ບໍ່ຂຶ້ນເຮືອນນີ້? ໃຫ້ ແຕ່ວ່າບ່າວຕູນນີ້ບໍ່ໃຫ້ເນາະ ຖ້າບໍ່ອາບນ້ຳເນາະ ໃຫ້ຄືກັນ ໄດ້ແລ້ວບໍ່ເດືອນໜຶ່ງ ຈະປຸກນ້ອງບວງ? 3 ເດືອນ 3 ເດືອນລະ ໂອ້ ຕັ້ງແຕ່ປູກນີ້ ຕັ້ງແຕ່ເຮັດຫ້ອງນ້ຳແລ້ວ ແລ້ວກະຂຶ້ນເຮືອນແລ້ວຈຶ່ງປູກ ໂດຍ ດຽວອ້າຍເອົາເອງກໍໄດ້ ໄປພີ່ນ້ອງ ໄປກິນເຂົ້ານຳກັນເດີພີ່ນ້ອງເດີ ຢູ່ທີ່ບ້ານນ້ອງບອງ ກິນເຂົ້າເຢັນ ຫຼືວ່າເຂົ້າແລງເນາະພີ່ນ້ອງເນາະ ມາກິນເຂົ້າ ມາເດີ ມາເດີພີ່ນ້ອງເອີຍ ໂອ້ຍ ໜາວວ່າ ເທົ່ານີ້ ວ້າວ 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 ເດັດແຈ່ວ ໄຂ່ແຈ່ວ ຮະ ຫິວເຂົ້າບໍ່? ມັນຊິເຂີນບໍ່? ອີ່ມແລ້ວ ພີ່ນ້ອງເອີຍ ອີ່ມແລ້ວ ມື້ນີ້ກິນເຂົ້າແລງຢູ່ບ້ານນ້ອງບອງເພິ່ນ ພີ່ນ້ອງເອີຍ ຄົບໜ້າຄົບຕາ ສີ່ຄົນ. ແຊບບໍ່ເຮີ້ຍ ຕູນ ແຊບບໍ່? ເປີດເລີຍບໍ່? ແຊບໆ ກິນເຂົ້າຮອບດຶກພີ່ນ້ອງເອີຍ ກິນເຂົ້າເຢັນຢູ່ທີ່ບ້ານນ້ອງບອງເພິ່ນ ໂດຍ ມາເດີ ມາເດີ ໂອ້ຍ ຈະມີຫຍັງແດ່ແນວກິນນີ້ເຮີ້ຍ ໂອ້ຍ ຫຼາຍລະພາຍ ຫຼາຍບໍ່? ນີ້ ຢູ່ບ້ານນ້ອງບອງເນາະພີ່ນ້ອງເນາະ ກິນເຂົ້າແລງ ແຕ່ວ່າຄັ້ງແລກຂອງບ່າວໂກເລີຍເດ້ແມ່ນບໍ່? ຄັ້ງທີສອງເຮີ້ຍ ທີສອງບໍ່? ຄັ້ງແລກກະພຸ້ນແຫຼະ ແຕ່ຄັ້ງກ່ອນພຸ້ນແຫຼະ ກິນ ພີ້ ອາຫານ ຕຳບັກແຕງ ສົ້ມຜັກ ອີ່ຫຍັງແມ່ນບໍ່ ຜັກສົ້ມ ສົ້ມຜັກ ໄຂ່ ປາທູ ແຈ່ວ ຕີນ ຕີນໄກ່ ໄກ່ ສະບາຍດີເດີ ສະບາຍດີເດີ ບັດນີ້ ອາບແລ້ວນ້ຳຫັ້ນ ອາບແລ້ວ ຕູນ ເຮົານີ້ຍັງໄດ້ເຮີ້ຍ ເອີຍ ອາບແລ້ວ ເສຍຫາຍເດ້ ເສຍຫາຍບໍ່ຕູນ ອາບແລ້ວເດີ ອາບແລ້ວບໍ່? ອາບແລ້ວ ແມ່ນບໍ່ວ່າ ອາບ ນ້ອງບວງມາໃຫ້ຂຶ້ນເຮືອນສຳລັບບໍ່ຕູນ ແມ່ນບໍ່ນ້ອງບວງ? ໂດຍ ຈັ່ງຊັ້ນບ່າວໂກບໍ່ທັນໄດ້ອາບເດີ ມີແຕ່ບ່າວໂກແລ້ວບໍ່ທັນໄດ້ອາບຊັ້ນນະ ໃຫ້ບໍ່ຂຶ້ນເຮືອນນີ້? ໃຫ້ ແຕ່ວ່າບ່າວຕູນນີ້ບໍ່ໃຫ້ເນາະ ຖ້າບໍ່ອາບນ້ຳເນາະ ໃຫ້ຄືກັນ ຈະໄປໃສນີ້? ເກັບຜັກ ເກັບຜັກບໍ່? ເກັບຜັກ ໄປ ໄປຊັ້ນ ໄປ ໄປ ຫິວເຂົ້າແລ້ວເດ້ທາງນັ້ນ ໄປເກັບຜັກ ເກັບຜັກ ຢູ່ໃສຜັກ ຢູ່ສວນພຸ້ນບໍ່? ເຮີ້ຍ ພີ່ນ້ອງເອີຍ ໜາວ ໂອ້ ໜາວເລີຍ ຂ້ອຍຈົນໃສ່ສອງສາມຜືນພຸ້ນ ພອນເອີຍ ລ້າງມືເດີ ລ້າງມືເດີ ນ້ອງອຳພອນຢູ່ເທິງບໍ່? ໂດຍ ຢູ່ຫ້ອງ ຢູ່ຫ້ອງ ໂອ້ ນີ້ບໍ່ຜັກເນາະ ວ້າ ເພິ່ນປູກຜັກເພິ່ນ ພີ່ນ້ອງເອີຍ ດຽວເກັບ ມາຮອບດຶກພີ່ນ້ອງເນາະ ນ້ອງບອງເພິ່ນເກັບຜັກກິນເຂົ້າແລງພີ່ນ້ອງເອີຍ ແຕ່ວ່າໜາວເດ້ທາງນີ້ ໜາວແຮງ ບ່າວໂກຈົນໃສ່ສາມຜືນພຸ້ນເດ້ ເສື້ອນີ້ ບໍ່ຢາກຊິວ່າເລີຍ ຄວາມໜາວ ທາງບ້ານ FC ຫຼືວ່າທາງບ້ານພໍ່ແມ່ຜູ້ໃຫຍ່ໃຈບຸນເພິ່ນໜາວບໍ່ນໍ ທາງນັ້ນ ສຽງກໍປ່ຽນ ສຽງກໍປ່ຽນນັ້ນນີ້ ເພາະວ່າອາກາດເຢັນແຮງທາງ ເພິ່ນປູກຄາວດຽວພີ່ນ້ອງເອີຍ ເຫັນບໍ່? ຄາວດຽວເພິ່ນປູກ ໄດ້ກິນແລ້ວ ໄດ້ແລ້ວບໍ່ເດືອນໜຶ່ງ ຈະປູກນ້ອງບອງ? 3 ເດືອນ 3 ເດືອນລະ ໂອ້ ຕັ້ງແຕ່ປູກນີ້ ຕັ້ງແຕ່ເຮັດຫ້ອງນ້ຳແລ້ວ ແລ້ວກະຂຶ້ນເຮືອນແລ້ວຈຶ່ງປູກ ໂດຍ ເດືອນໃດຂຶ້ນເຮືອນນະນ້ອງ ລືມ ຈັ່ງໃດ ລືມຄືກັນແຫຼະ ຈັກເດືອນໃດແຫຼະ. ອາກາດເຢັນເລີຍພີ່ນ້ອງເອີຍ ທາງລາວໃຕ້ເດ້ ໜາວແຮງ ຜິດປົກກະຕິ 2-3 ມື້ນີ້ນະ ຜິດປົກກະຕິ ໜາວ. ອາກາດເພິ່ນປູກ ນີ້ ໂຕ ກິນເຂົ້າແລງພີ່ນ້ອງ ຢູ່ບ້ານເພິ່ນມື້ນີ້ ມີນ້ອງອຳພອນແດ່ ກິນເຂົ້າ ອຶບ ອຶບ ອອກມາບັດນີ້. ຫອມປ້ອມກິນບໍ່? ເກັບເອົາໂລດ ຖ້າມັນໄດ້. ປູກບໍ່ຫຼາຍ ບໍ່ມີບ່ອນປູກ. ໂດຍ ບໍ່ມີບ່ອນປູກເດີ ພີ່ເພິ່ນກໍຍັງຫາແບບປູກແບບບ້ານໆເຮົາພີ່ນ້ອງເອີຍ ໃສ່ຖົງໃສ່ຫຍັງ. ໄຟນີ້ກໍໄດ້ ຂອງມັນຕັດມົວໆໆໆແລ້ວ. ນີ້ ມົວຕຸໆໆ ອັນນີ້ຕິໄຟ ໄປ ເພາະວ່ານ້ອງເພິ່ນກໍຍັງບໍ່ທັນໄດ້ກິນເຂົ້າ ທີມງານກໍຍັງບໍ່ທັນໄດ້ກິນເຂົ້າ ພໍດີໄດ້ກິນນຳກັນ ໂດຍ ໄປ ຮອບດຶກ ມາໃນຕອນດຶກຊ້ຳບັດນີ້. ໜາວເດ້ນ້ອງເອີຍ ໜາວແຮງທາງລາວໃຕ້ນີ້ ເຢັນໂລດ ຊິວ່າເລີຍ. ມັນກິນເຂົ້າແລ້ວບໍ່ເຮີ້ຍ? ກິນເຂົ້າຜູ້ດຽວບໍ່ເຮີ້ຍ? ໂດຍ ລັກແລ້ວເດ້. ລັກອີກ ລັກ ລັກກິນ ນ້ອງບອງ ລັກນ້ອງບອງອີກ. ປ້າ ເດີພີ່ນ້ອງເດີ ຍິ້ມເລີຍເດ້ນ້ອງບອງ. ຮະ? ນ້ອງບອງຍິ້ມເລີຍ. ຍິ້ມເລີຍເດ້ເຮີ້ຍ ມີການບອກຮັກກັນອີກ. ໃຜຊິບໍ່ຍິ້ມອີກ ບໍ່ບອກຮັກເນາະ. ແຕ່ບ່າວຕູນນີ້ແຫຼະບອກຮັກລາວ. ແມ່ນບໍ່? ລາວນີ້ບໍ່ເຄີຍ ບໍ່ເຄີຍ. ໂອ້ ລົງຄລິບກໍບໍ່ທັນໄດ້ໄດ້ເຮີ້ຍ. ຮະ? ລົງຄລິບກໍບໍ່ທັນໄດ້ໄດ້ຢູ່. ບໍ່ທັນໄດ້ວະ. ເຕີມແລ້ວບໍ່ເນັດ? ແລກແລ້ວ ແລ້ວລະ. ໂອ້ ຫາຍເລີຍ ໄວຟາຍກໍໄດ້ ເຊື່ອມນຳບ່າວຕູນເອົາ. ເປີດໄວ້ດູເຮີ້ຍ ບໍ່ເຫັນມັນບໍ່ຂຶ້ນ. ຕູນ ເປີດໄວ້ດູ ມັນບໍ່ຂຶ້ນ. ລົງຄລິບພຸ້ນແຕ່ບ້ານນ້ອງກະເດີຍພຸ້ນແຫຼະ ກໍຍັງບໍ່ທັນແລ້ວເທື່ອນີ້. ກິນເຂົ້າຮອບດຶກ ຫຼືວ່າກິນເຂົ້າເຢັນທີ່ບ້ານນ້ອງບອງເພິ່ນ. ຮະ? ມາເດີ ນ້ອງບອງ. ຫຍັງ? ຈະອອກບໍ່? ເອົາອອກ. ເອົາໄຂ່ອອກ ເອົາໄຂ່ອອກ. ໄດ້ບໍ່ເດ້ຄລິບມື້ນີ້ນີ້? ປ້າໂທ້ ກຽມບາດນີ້ ກຽມເດີນທາງພີ່ນ້ອງເອີຍ. ເດີນທາງໃສອີກເຮີ້ຍ? ກຽມກິນເຂົ້າ. ກຽມເດີນທາງກິນເຂົ້າ. ຊິໄປແລ້ວບໍ່ຫັ້ນ? ໂດຍ. ເມືອວຽງບໍ່? ໂດຍ. ຕູນຊິເມືອວຽງແລ້ວບາດນີ້. ກຽມກິນເຂົ້າກັນ. ອຶບ ໄປ ຍໍມາເດ້ ຍໍພາເຂົ້າ. ໂທລະສັບ. ດຽວເອົາເອງກໍໄດ້. ໄປພີ່ນ້ອງ ໄປກິນເຂົ້ານຳກັນເດີພີ່ນ້ອງເດີ ຢູ່ທີ່ບ້ານໜອງບອງ ກິນເຂົ້າເຢັນ ຫຼືວ່າເຂົ້າແລງເນາະພີ່ນ້ອງເນາະ. ພີ່ກິນເຂົ້າກັນ. ຮຶບ ອຶບ ອຶບ ໂອ້ຍ ໂອ້ຍ ບັດນີ້ກິນເຂົ້າແລງເຂົ້າເຢັນທີ່ບ້ານໜອງບອງເພິ່ນ. ຍັງເຮີ້ຍ ໃສ່ ປະໂຕ ນອນຄົດ ຕື່ນ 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 ບໍ່ນອນ ນອນຄົດບໍ່ໄດ້ເດ້. ເອີ ນອນຄົດຢູ່. ດຳເນີນ ດຳເນີນ ເອົາ ໂກ. ເອີ ເອີ ໂອ້ ໄດ້ຕູ້ເຢັນໃໝ່ແລ້ວພີ່ນ້ອງເອີຍ ນີ້ ນີ້ ໂອ້ ນີ້ ໄຂ່ປະຢູ່ນີ້ ໄຂ່ໄປຊິປະຢູ່ຫັ້ນ ໄຂ່ ໃສ່ ນີ້ປະຢູ່ເທິງພີ້ ໄຂ່ ເຄີຍປະຢູ່ຫັ້ນ ປະຢູ່ຫັ້ນມັນກໍໝຸ່ນຕົກກຸກໆໄປຕິ. ໂອ້ ໄດ້ຕູ້ເຢັນໃໝ່ພີ່ນ້ອງເອີຍເນາະ. ເອີ ເອົາ ຮະ ກິນເຂົ້າ ກິນເຂົ້າ ມາເດີພີ່ນ້ອງເດີ ມາກິນເຂົ້າເດີ. ມາ ກິນເຂົ້າ ມາເດີ ມາເດີພີ່ນ້ອງເອີຍ. ເຈົ້າ ອຸ້ຍ ໜາວວ່າ ເທົ່ານີ້ ວ້າວ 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 ເຕັດແຈ່ວ ໄຂ່ແຈ່ວ ຮະ ເອີ ຫິວເຂົ້າບໍ່? ເອົາຕິ ເອົາແມ່ ກິນເຂົ້າແລງ. ມາ ກິນ ມາເດີພີ່ນ້ອງເອີຍ ກິນເຂົ້າເດີ ກິນເຂົ້າແລງເດີ. ມີແຕ່ແນວແຊບໆເນາະ. ໃຜເຕະ? ລາວ ລາວກັບຫວຽດ ລາວກັບຫວຽດ. ບໍ່ໄດ້ເປັນຫຍັງຕິ? ຮະ? ເສຍທີບ ບໍ່. ເອີ ຕີນໄກ່ ມາພີ່ນ້ອງມາ ມາກິນເຂົ້າ. ກິນອຳພອນ. ເອີ ກິນເລີຍ. ແຊບ. ແຊບບໍ່? ແຊບ. ບໍ່ແຊບກໍບໍ່ແຊບໂລດ ບໍ່ກຽດດອກ. ໜ້າໃໝ່ແປວ່າແຊບ ຫຼັງໃໝ່ແປວ່າບໍ່ແຊບ ເນາະ. ມັນຕຸນກຽດໄດ້ເນາະ. ກຽດ. ໂອ້ຍ ເປັນຫຍັງ? ໂອ້ ຮະ? ບໍ່ໂກ ຕຳມັນບໍ່? ໂກຕຳ. ແຊບບໍ່? ກິນໄດ້ບໍ່? ບໍ່ກິນບໍ່? ຄລຳ. ສັນຍານຫາຍເຮີ້ຍ ມັນບໍ່ໄດ້. ບໍ່ເຫັນບໍ່ໂກ ຮະ? ສັນຍານຫາຍ. ຫຶ? ບໍ່ເຫັນມັນຂຶ້ນ ໄວຟາຍ. 1 ທຸ່ມແລ້ວ ບໍ່ທັນລົງຄລິບບັດນີ້ 1 ທຸ່ມເຄິ່ງ. ລາວຊຸມເຂົ້າມາຫຼາຍ ເນຍ ຈັກໜາວ ເນັດກໍບໍ່ແຮງ ຊ່ວງນີ້ ປະເທດລາວເນາະ ເນັດບໍ່ແຮງໃນປະເທດລາວຊ່ວງນີ້ ເນັດຄືກັນ. ເຂົ້າ ເຂົ້າ. ແປ້ງຫວຽດບໍ່? ໂດຍ ລາວກັບຫວຽດ. ບໍ່ໄປເລີຍ ໄວຟາຍຢູ່ໝ່ອງເກົ່າ ລົງຄລິບຢູ່ໝ່ອງເກົ່າ. ເອີ ຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງເອີຍ ຈະບໍ່ໄດ້ປາກບໍ່ໄດ້ເວົ້າ. ລາຍການຫຍັງຄະເຕະ? ຫຶ? ລາຍການຫຍັງ? FA ຄັບ. ໂອ້ ບໍ່ຮູ້ວ່າ FA ຄັບ ລາຍຫຍັງວະ? ມາເບິ່ງ. ຮະ? ຫຶ? ຮະ? ອີຫຍັງ? ຮະ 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 ຢູ່ເລີຍຢູ່. ບໍ່ເລື່ອງເຕະບານ ກໍບໍ່ຮູ້ດອກ. ເຈົ້າຮູ້ນັ້ນ ເດັກນັກກິລາມີແຕ່ອິມ. ໃຜ? ມີແຕ່ອິມ ໂຫ. ເຫັນບໍ່? ຍິ້ມເລີຍ ນັກກິລາ. ໄອ້ຕູນ ຮູ້ໝົດນັກກິລາ. ແລ້ວໄດ້ຮັບແຊມເນາະ. ເຫັນບໍ່ຕອນອ້າຍຂຶ້ນ? ເຫັນ. ເຮົານອນຢູ່ໃສ? ຢູ່ໃນວົງ. ທຳຫຼິ້ນວົງບໍ່? ຮະ? ຫຼິ້ນວົງບໍ່? ກັບເບົາໂກບໍ່? ບໍ່. ອ້າຍໄປມາບໍ່? ມາ. ບໍ່ໄດ້ໄປ. ນອນຢູ່ ນອນກົດ. ອົດໄປຄຸຍເລີຍ ຊວນມາກໍມາ. ມັນໜາວເນາະ. ຄືເຮົາແບບວ່າຢູ່ນຳກັນມາດົນນະນະ. ເວລາຊວນເຮົາບໍ່ຢາກຊວນຫຼາຍເທື່ອ ແຕ່ວ່າມາເດີມື້ອື່ນໄດ໋ ມາເດີ ບ້ານເດີ ເຮືອນເດີ ໝົດແຫຼະ. ມັນໜາວເດ້ມື້ນັ້ນ. ໜາວ. ແຕ່ມາເບິ່ງຊື່ໆ ບໍ່ໄດ້ເຂົ້າວົງ ມັນໜາວ. ແມ່ນບໍ່? ແລ້ວຕອນພວກອ້າຍຍໍຂັນເດ້ ຢູ່ໃສລະ? ຢູ່ແຈໃດ? ຢູ່ໝ່ອງເຂົາເຈົ້າຂາຍເຄື່ອງ. ຄືເຫັນຊັ້ນ? ກໍເຫັນ. ເຂົາປະກາດວ່າອາຕູນ ອາຕູນຢູ່. ເຫັນນາຍບ້ານມາປະກາດແມ່ນບໍ່? ໂດຍ. ອາຈານ ແມ່ນ ຄູນັ້ນ ມະຫາລາດ. ຄູມະຫາລາດ ອາຈານມະຫາລາດ. ບໍ່ສົ່ງໄດ້ເລີຍຄລິບນີ້ ລັວໄປ. ແຕ່ອ້າຍເພິ່ນໄດ້ຮັບແຊມ. ເກັ່ງບໍ່? ເກັ່ງບໍ່? ເກັ່ງ. ເບິ່ງຢູ່ບໍ່ຕອນເຕະ? ຕອນຊິງທີໜຶ່ງ ພວກນ້ອງໄດ້ໄປເບິ່ງຢູ່ບໍ່? ບໍ່ໄດ້ເບິ່ງ. ຊິງ ກໍຄືຊິງກັບບ້ານອາຫັງ ກັບບ້ານນີ້ແຫຼະ ຊິງທີໜຶ່ງ. ບ້ານອາຫັງມັນຈະຜູ້ເຕະເກັ່ງເດ້ ນັກກິລາ. ເກັ່ງ ແຕ່ວ່າຍັງແພ້. ແພ້ທີມບ່າວຕູນເກັ່ງກວ່າ. ແພ້ແບບວ່າ ມັກບານໜ່ວຍມັນມົນ ເຮົາບໍ່ຮູ້ເດ້ ມັນຊິກິ້ງໄປໃສ. ມັນຂຶ້ນກັບວ່າເຮົາມີວິທີແນວໃດ. ໃຜຍິງເຂົ້າ? ໃຜຍິງເຂົ້າ? ອັນນີ້ບໍ່? ບໍ່. ຢູ່ຫັ້ນຈັກປະຕູແລ້ວ? 0-0. ຕະຫຼອດນະ ລາວເຮົາເສຍຕະຫຼອດໃຫ້ຫວຽດ. ບໍ່ເຄີຍ ລາວບໍ່ເຄີຍຊະນະຫວຽດ. ນັບແຕ່ຮູ້ຄຳວ່າກິລາ ບໍ່ເຄີຍເຫັນລາວຊະນະຫວຽດຈັກເທື່ອ. ແຂ່ງກັບໄທແຮງແລ້ວ. ບໍ່ ກັບໄທເຄີຍຊະນະຢູ່ 2-1. ຊະນະຕອນອຸ່ນເຄື່ອງ. ຮະ? ຊະນະຕອນອຸ່ນເຄື່ອງ. ບໍ່ ເຄີຍຢູ່. ອີ່ມແລ້ວບໍ່ ນ້ອງອຳພອນ? ອີ່ມແລ້ວບໍ່? ອີ່ມແລ້ວ. ຢູ່ເຮືອນກໍກິນແລ້ວເດ້. ນ້ອງອີ່ມແລ້ວບໍ່? ຍັງ. ຍັງ. ເວົ້າຕົງໆເລີຍ ຍັງ. ຍັງ. ເຮັດອາຍເດ້ ເນາະ. ອາຍນີ້ບໍ່ອີ່ມເດ້. ເຮັດຄືອາຍນີ້ບໍ່ອີ່ມເດ້. ບໍ່ໄປເລີຍ ໄວຟາຍ. ບໍ່ໄປເລີຍຫວາ? ຕັດສັນຍານຕົວເອງຊະ. ສອງຂີດ. ໝົດໄປຈັງເດືອນລະໄດ້ກິນເຂົ້າ. ຊື່ມັນເດ. ເບິ່ງໃສ່ຂອງຕົນເອງເບິ່ງດູ ຊິໄປບໍ່? ໄຟເດີ ລົງຄລິບກໍບໍ່ທັນໄດ້. ມາເດີ ມາເດີ ພີ່ນ້ອງເອີຍ. ໂອ້ຍ ຮ້ອນໆ ແບບນີ້ໄປຊື້ ຮະ? ຊື້ມາຮ້ອນມາກິນຄັກສຸດ ເນາະ. ໜາວຈັ່ງຊີ້ ຈັກມື້ຈັກໃດ ຊີ້ນດາດເນາະ ສີ່ສ່ວນ ສີ່ສ່ວນພໍແລ້ວ ເອົາມາຮ້ອນເນາະ. ຊິໄປຊື້ກຸ້ງ ກຸ້ງໃຫຍ່ ອີຫຍັງ? ກຸ້ງ ກຸ້ງ ເຂົາເປີດແລ້ວເດ້ຮ້ານ ຮ້ານໃດ? ເຂົາເປີດແລ້ວ ຮ້ານໃດ? ຮ້ານບາຊາ ຢູ່ໃສ? ຮ້ານບຸບເຟທະເລນີ້. ບຸບເຟທະເລ ຮ້ານ ບໍ່ໄປເດີ. ເຫັນເຂົາເປີດ ບໍ່ໃສ່ແປ້ງຫຼາຍນະ. ເຂົາເປີດແລ້ວເກັບເງິນ ເກັບກາເຟໄປກິນ ກາເຟ ເນາະ. ເຈ້ພອນ ເຈ້ບອງລ້ຽງ. ນີ້ບໍ່ແມ່ນເຈ້ເດີ. ບໍ່ໄປ ແຕ່ອ້າຍຈ່າຍ. ຄັ້ງໜຶ່ງເບິ່ງ ເນາະ ຈະຄັ້ງໜຶ່ງເບິ່ງ ຊື່ຄລິບອະ ມື້ນີ້ນ້ອງບອງລ້ຽງ ບໍ່ ບໍ່ໂກ ບໍ່ຕູນ ບໍ່ວ່າ ເລີຍ ມື້ນີ້ເຈ້ບອງວ່າຊັ້ນ ເຈ້ບອງລ້ຽງ. ມື້ນີ້ເຈ້ບອງລ້ຽງ ບໍ່ໂກ ບໍ່ຕູນ. ເປັນຫຍັງ? ເປັນຫຍັງ? ກິນໄດ້. ຕາຍ ຄືໄດ້ກະເປົາງາມເດ້. ເອົານ້ອງບອງຫຼັບເລີຍ. ຕຳໝາກແຕງ. ຊິໄດ້ສົດບໍ່? ຮະ? ໄດ້ສົດບໍ່? ຈັກບ່າວຕູນພັດມາແຫຼະ. ສັນຍານນີ້ຈັກຊິວ່າ ຮະ? ມີເນາະສັນຍານນະ. ມີສັນຍານ. ມີຍັງບໍ່ແຮງສັນຍານ. ສັນຍານບໍ່ແຮງ ກ່ອນ. ມື້ໜ້າກໍໄດ້ເນາະ. ໄອ້ໂກ ຊິກິນບໍ່? ອີຫຍັງ? ກິນ ໝາກແຕງນີ້ແຮງແຊບ ແຕ່ວ່າ ມີສັນຍານຊິປ່ອຍຄລິບ. ຄືກັນ. ອີ່ມ ນ້ອງອຳພອນກິນໜ້ອຍດຽວເນາະ. ຢ້ານຕຸ້ຍຜູ້ບ່າວບໍ່ມັກ. ຢ້ານຕຸ້ຍບໍ່ ບໍ່ກິນເຂົ້າແລງນີ້. ລົງຄລິບກໍບໍ່ໄດ້ພີ່ນ້ອງເອີຍ ຫຼືວ່າຄລິບນ້ອງໄຟດັບບໍ່ຈັກ. ອາກາດແຮງເຢັນ. ອີ່ມບໍ່? ກິນສົມຫິວ. ຈັກອົງສາແລ້ວນີ້? ໂອ້ 16 ອົງສາ. 16 ແລ້ວບໍ່ນະ? ເປັນໄປເຂົ້າແອລຈອກໃກ້ ຈອກມາກິນອີກຈັກໜຶ່ງ. 16 ອົງສາພີ່ນ້ອງເອີຍ ໜາວແຮງທາງລາວໃຕ້ນີ້ ໜາວພິລຶກພິໂລ. ເປີດແລ້ວບໍ່? ເປີດແຕ່ດົນແລ້ວບໍ່? ເປີດແຕ່ດົນ ແຕ່ດົນເປັນຫຍັງ? ໄດ້ຍິນບໍ່ ບໍ່ໂທເວົ້າ. ໂອ້ຍ ເຜັດແຮງເລີຍ ບໍ່ເຜັດດອກຂ້ອຍນີ້ ແຕ່ວ່າຫວັດອີກຜູ້ໜຶ່ງ ເປັນຫວັດເປັນໄອ. ຄືຊິອຸ່ນເນາະ ຊົງນີ້ເນາະ ຕອນນັ້ນຊິລອງລົງ ເຂີນ. ຮະ ມັນເຂີນ ໄດ້ນຸ່ງເຂີນ. ມັນຊິເຂີນບໍ່? ອີ່ມແລ້ວ ພີ່ນ້ອງເອີຍ ອີ່ມແລ້ວ. ມື້ນີ້ກິນເຂົ້າແລງຢູ່ບ້ານນ້ອງບອງເພິ່ນ ພີ່ນ້ອງເອີຍ ຄົບໜ້າຄົບຕາ ສີ່ຄົນ. ນ້ອງບອງກິນເບິດ ປາທູນັ້ນນະ ກັບໄຂ່ນັ້ນ. ເອີຍ ບັດນີ້ໄລຟ໌ສົດບໍ່ເຮີ້ຍ ຫຼືວ່າບໍ່? ຄືຊິບໍ່ໄດ້ໄລຟ໌ດອກ ມັນເປັນສັນຍານ. ສັນຍານກະບໍ່ແຮງ ລົງຄລິບປູນຕັ້ງແຕ່ບ້ານນ້ອງກະເດີຍພຸ້ນແຫຼະ ມານີ້ກໍຍັງຢູ່ເດ້ ຍັງບໍ່ທັນໄດ້ຢູ່. ໜາວເວີຍ ຄືຊິໜາວເດ້. ທັງໜາວທັງເຜັດ ທັງໜາວທັງເຜັດ. ບັດນີ້ກະຊິໄດ້ຈົບຄລິບພີ່ນ້ອງເອີຍເນາະ ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ທີມງານ ແລະກະບ່າວໂກພີ່ນ້ອງເອີຍເນາະ. ມື້ອື່ນກໍຄົງສືບຕໍ່ເຮັດບ້ານ ຫຼືວ່າເຮັດຫ້ອງນ້ຳນ້ອງກະເດີຍນັ້ນແຫຼະພີ່ນ້ອງເອີຍ ມື້ອື່ນພຸ້ນແຫຼະ. ແຕ່ມື້ນີ້ກໍມາກິນເຂົ້າຢູ່ທີ່ບ້ານນ້ອງບອງເພິ່ນ ກິນເຂົ້າແລງ ຄົບໜ້າຄົບຕາ. ແຊບບໍ່ເຮີ້ຍຕູນ? ນ້ອງອາພອນລະກິນໜ້ອຍດຽວເນາະ. ເອົ້າ ລົດຫຸ່ນ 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 ລົດຫຸ່ນ. ກິນຢູ່ບ້ານ ຢູ່ເຮືອນເດ້ ກິນຢູ່ເຮືອນແຫຼະ. ບໍ່ເປັນຫຍັງພີ່ນ້ອງເອີຍເນາະ. ດຽວບ່າວໂກຂໍຕົວລາໄປກ່ອນພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບໜ້າເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.